ກິນກໍກິນໄປ ໄຄແດ່ ຍັງໄຄແດ່ໜ້ອຍໜຶ່ງ ບໍ່ມີຫຍັງກໍໄດ້. ໂອ້ຍ ທຸກຍາກ ລູກບໍ່ເຮັດບໍ່ຊີ້ກໍມີຫຍັງ ເຮົາກໍກິນ ສົມເຮົາບໍ່ມີຫັ້ນແຫຼະ ຫາຂຸດກະແປ້ງກະປູກິນກັບຫຼານ ເລາະໄປເລີຍຫັ້ນນະ ບໍ່ໄດ້ກິນ ເງິນຄຳ. ຕອນນີ້ນະ ເຈົ້າຄິດໜັກຫຍັງ? ຄິດໜັກທີ່ວ່າບໍ່ມີເງິນໄປຈ່າຍ ໄປ ແມ່ນ ໄປໃຫ້ເພິ່ນນີ້. ແມ່ນ. ເອີ ຈັກຊິຖາມຫາໃຜ ຈັກຊິໄດ້ເງິນ. ຄິດບໍ່ອອກບໍ່ເຂົ້າເລີຍເນາະ ຈັກຊິໄປກູ້ໄປຢືມໃຜ ຫາທາງໃດ ເບິດນະ ຈັກຊິເອົາເງິນມາໃສ ເງິນກໍບໍ່ມີ. ໂອ້ຍ ມື້ມັນຊິໄປຫັ້ນ ຂໍ້ຄວາມມາສົ່ງ ຊິໄປຕະຫຼົງ ມັນບໍ່ ຢູ່ ປັນຍາເລີຍ ແມ່ນີ້ບໍ່ມີເງິນ ໄປກູ້ໄປຢືມທາງໃດ ຈັ່ງຊິໄດ້ ຈັ່ງຊິແກ້ລູກມາ. ອັນນີ້ບ່າວຕຽງ ອັນນີ້ໄດ້ຍິນມາເດີພີ່ນ້ອງ ບ່າວຕຽງກະພໍດີໄປສອບຖາມທາງພໍ່ນ້ອງແປ້ງ ພໍ່ນ້ອງແປ້ງກະລາວບອກວ່າທາງເຈົ້າໜ້າທີ່ເພິ່ນກະບອກວ່າໂຕຕັດສິນ ໂຕປັບໃໝຫັ້ນ 150 ລ້ານ ແຕ່ກະບໍ່ທັນໄດ້ວ່າເນາະ ຄືວ່າຍັງບໍ່ທັນໄດ້ວ່າສ່ຳນັ້ນເລີຍນະ ເພິ່ນ ລາວກໍຍັງບໍ່ທັນໄດ້ວ່າ ແລະຄືຕອນນີ້ນີ້ໃຫ້ທັງສອງຝ່າຍນີ້ໄປຄຸຍກັນກ່ອນ ວ່າຊິທາງນີ້ໄປຂໍ ແລ້ວເພິ່ນຊິລົດຊິຍອມໄດ້ສ່ຳໃດ ກໍທັນໄດ້ວ່າ ທາງພໍ່ລາວກໍເຫັນໃຈ ຄິດເຫັນທາງນີ້ແຫຼະ ແຕ່ທາງນີ້ກໍບໍ່ມີ ມີແຕ່ວ່າທັງສອງກ້ຳສອງຝ່າຍໄປຄຸຍກັນເດີ ເຮັດໃດກໍໄປຄຸຍກັນຫັ້ນແຫຼະ. ບໍ່ຮູ້ວ່າເພິ່ນຊິແບບໃດ ກະຍອມແບບໃດ ລົດໄດ້ສ່ຳໃດ ຈັ່ງໃດກະໄປຄຸຍກັນເບິ່ງ. ເຮັດຈັ່ງໃດ ທາງນີ້ກະບໍ່ມີລູກເຕົ້າກະ ພີ່ນ້ອງ ມັນເປັນແບບນັ້ນເນາະ. ແມ່ນ. ມີແຕ່ລູກເຕົ້າຫັ້ນແຫຼະ ກະໃຫ້ສຶກສາ.